ຊີວິດຂ້ອຍຕອນນີ້ຢູ່ໃນຖານະບໍ່ໄດ້ທຸກຈົນເກີນໄປ ແລະ ມີຄວາມສຸກຫຼາຍໃນບາງເລື່ອງ. ຂ້ອຍເມື່ອຍຕອບຄຳຖາມ ເພາະຄົນທີ່ຖາມເຂົາຮູ້ຢູ່ແລ້ວ ຫຼື ເຂົາກໍບໍ່ຢາກໄດ້ຄຳຕອບ, ຖາມເພາະຢາກແດກດັນຂ້ອຍຊື່ໆດອກ. ເບື່ອທີ່ຖືກນຳໄປປຽບທຽບ, ເບື່ອທີ່ຕ້ອງຖືກຕັດສິນຈາກສັງຄົມ, ເລື່ອງຖານະ, ເລື່ອງອາຍຸ, ເລື່ອງວັດຖຸຕ່າງໆ. ຖ້າຜູ້ໃດຢູ່ໃນຖານະແບບຂ້ອຍ, ຈົ່ງຮູ້ໄວ້ວ່າ ເລື່ອງບາງຢ່າງ ເຖິງຈະອະທິບາຍໃຫ້ຕາຍສ່ຳໃດ, ຄົນບາງຄົນກໍບໍ່ມີວັນເຂົ້າໃຈ, ເພາະປາຈະບໍ່ມີວັນເຂົ້າໃຈວ່ານົກບິນໄດ້ສູງສ່ຳໃດ.